ການອ່ານພະທຳຂອງພະເຈົ້າອົງຊົງລິດທານຸພາບສູງສຸດ, ການປາກົດຕົວ ແລະ ພາລະກິດຂອງພະເຈົ້າ. ເຈົ້າຄືບຸກຄົນທີ່ໄດ້ກັບມາມີຊີວິດແລ້ວບໍ? ມີແຕ່ເມື່ອເຈົ້າໄດ້ໂຍນຖິ້ມອຸປະນິໄສທີ່ເສື່ອມຊາມ ແລະ ບັນລຸການດຳລົງຊີວິດຕາມຄວາມເປັນມະນຸດທີ່ປົກກະຕິແລ້ວ, ເຈົ້າຈຶ່ງຈະຖືກເຮັດໃຫ້ສົມບູນ. ເຖິງແມ່ນວ່າເຈົ້າຈະບໍ່ສາມາດບອກການທຳນາຍ ຫຼື ຄວາມລຶກລັບໃດໆໄດ້, ເຈົ້າກໍຈະດຳເນີນຊີວິດ ແລະ ເປີດເຜີຍລັກສະນະຂອງມະນຸດ. ພະເຈົ້າໄດ້ສ້າງມະນຸດ, ແຕ່ຫຼັງຈາກນັ້ນ, ມະນຸດກໍຖືກຊາຕານເຮັດໃຫ້ເສື່ອມຊາມ, ຈົນຜູ້ຄົນໄດ້ກາຍເປັນຄົນຕາຍ. ດ້ວຍເຫດນີ້, ຫຼັງຈາກທີ່ເຈົ້າໄດ້ປ່ຽນແປງ, ເຈົ້າຈະບໍ່ເປັນຄືກັບຄົນຕາຍເຫຼົ່ານີ້ອີກຕໍ່ໄປ. ມັນແມ່ນພະທຳຂອງພະເຈົ້າທີ່ເຮັດໃຫ້ວິນຍານຂອງຜູ້ຄົນລຸກສະຫວ່າງ ແລະ ເຮັດໃຫ້ພວກເຂົາໄດ້ເກີດໃໝ່. ແລະ ເມື່ອວິນຍານຂອງຜູ້ຄົນໄດ້ເກີດໃໝ່ແລ້ວ, ພວກເຂົາກໍຈະມີຊີວິດ. ເມື່ອເຮົາເວົ້າເຖິງຄົນຕາຍ, ເຮົາໝາຍເຖິງຊາກສົບທີ່ບໍ່ມີວິນຍານ. ຜູ້ຄົນທີ່ວິນຍານຂອງພວກເຂົາໄດ້ຕາຍຢູ່ພາຍໃນພວກເຂົາ. ເມື່ອປະກາຍໄຟຊີວິດຖືກຈູດຂຶ້ນໃນວິນຍານຂອງຜູ້ຄົນ, ແລ້ວຜູ້ຄົນກໍມີຊີວິດໃໝ່. ນັກບຸນທີ່ກ່າວເຖິງໃນເມື່ອກ່ອນ, ໝາຍເຖິງຜູ້ຄົນທີ່ໄດ້ມີຊີວິດ, ຜູ້ທີ່ຢູ່ພາຍໃຕ້ອິດທິພົນຂອງຊາຕານ, ແຕ່ເອົາຊະນະຊາຕານໄດ້. ປະຊາຊົນທີ່ຖືກເລືອກໃນປະເທດຈີນ ໄດ້ອົດທົນກັບການຂົ່ມເຫັງທີ່ໂຫດຮ້າຍ ແລະ ໄຮ້ມະນຸດສະທຳ ແລະ ການຫຼອກລວງຂອງມັງກອນແດງທີ່ຍິ່ງໃຫຍ່, ເຊິ່ງໄດ້ປ່ອຍໃຫ້ພວກເຂົາຖືກທຳລາຍດ້ານຈິດໃຈ ແລະ ບໍ່ມີຄວາມກ້າແມ່ນແຕ່ໜ້ອຍດຽວທີ່ຈະມີຊີວິດຢູ່. ສະນັ້ນ, ການປຸກວິນຍານຂອງພວກເຂົາຕ້ອງເລີ່ມດ້ວຍແກ່ນແທ້ຂອງພວກເຂົາ. ໃນແກ່ນແທ້ຂອງພວກເຂົາ, ວິນຍານຂອງພວກເຂົາຕ້ອງຖືກປຸກຂຶ້ນມາເທື່ອລະໜ້ອຍ. ເມື່ອມື້ໜຶ່ງພວກເຂົາມີຊີວິດແລ້ວ, ກໍຈະບໍ່ມີສິ່ງກີດຂວາງອີກຕໍ່ໄປ ແລະ ທຸກຢ່າງຈະດຳເນີນໄປຢ່າງລຽບງ່າຍ. ໃນເວລານີ້, ສິ່ງນີ້ກໍຍັງຄົງບໍ່ສາມາດບັນລຸໄດ້. ຄົນສ່ວນໃຫຍ່ດຳລົງຊີວິດໃນລັກສະນະທີ່ກໍ່ໃຫ້ເກີດກະແສນ້ຳທີ່ອັນຕະລາຍເຖິງຕາຍຫຼາຍຢ່າງ. ພວກເຂົາຖືກອ້ອມຮອບດ້ວຍບັນຍາກາດແຫ່ງຄວາມຕາຍ ແລະ ມີຫຼາຍຢ່າງທີ່ພວກເຂົາຂາດແຄນ. ຄຳເວົ້າຂອງບາງຄົນແບກຄວາມຕາຍ, ການກະທຳຂອງພວກເຂົາແບກຄວາມຕາຍ ແລະ ເກືອບໝົດທຸກສິ່ງທີ່ພວກເຂົານຳອອກມາໃນລັກສະນະທີ່ພວກເຂົາດຳລົງຊີວິດແມ່ນປະກອບມີຄວາມຕາຍ. ໃນມື້ນີ້, ຖ້າຜູ້ຄົນເປັນພະຍານໃຫ້ແກ່ພະເຈົ້າຢ່າງເປີດເຜີຍ, ແລ້ວພວກເຂົາກໍຈະລົ້ມເຫຼວໃນໜ້າທີ່ນີ້, ຍ້ອນພວກເຂົາຍັງບໍ່ທັນມີຊີວິດຢ່າງສົມບູນເທື່ອ ແລະ ມີຄົນຕາຍຫຼາຍເກີນໄປໃນທ່າມກາງພວກເຈົ້າ. ໃນມື້ນີ້, ບາງຄົນຖາມວ່າ, ເປັນຫຍັງພະເຈົ້າຈຶ່ງບໍ່ສະແດງສັນຍານ ແລະ ສິ່ງອັດສະຈັນບາງຢ່າງ, ເພື່ອວ່າພະອົງຈະສາມາດເຜີຍແຜ່ພາລະກິດຂອງພະອົງຢ່າງວ່ອງໄວໃນບັນດາຊົນຕ່າງຊາດ? ຄົນຕາຍບໍ່ສາມາດເປັນພະຍານໃຫ້ແກ່ພະເຈົ້າໄດ້. ນັ້ນຄືສິ່ງທີ່ມີພຽງຄົນມີຊີວິດເທົ່ານັ້ນສາມາດເຮັດໄດ້. ແລະ ເຖິງຢ່າງໃດກໍຕາມ, ຄົນສ່ວນໃຫຍ່ໃນທຸກມື້ນີ້ກໍເປັນຄົນຕາຍ. ມີຫຼາຍຄົນເກີນໄປທີ່ດຳລົງຊີວິດຢູ່ພາຍໃຕ້ການປົກຄຸມແຫ່ງຄວາມຕາຍ, ພາຍໃຕ້ອິດທິພົນຂອງຊາຕານ ແລະ ບໍ່ສາມາດໄດ້ຮັບໄຊຊະນະໄດ້. ເມື່ອເປັນແບບນີ້, ພວກເຂົາຈະສາມາດເປັນພະຍານໃຫ້ແກ່ພະເຈົ້າໄດ້ແນວໃດ? ພວກເຂົາຈະສາມາດເຜີຍແຜ່ພາລະກິດແຫ່ງພະກິດຕິຄຸນໄດ້ແນວໃດ? ທຸກຄົນທີ່ດຳລົງຊີວິດຢູ່ພາຍໃຕ້ອິດທິພົນຂອງຄວາມມືດ ແມ່ນຄົນທີ່ດຳລົງຊີວິດທ່າມກາງຄວາມຕາຍ, ຄົນທີ່ຖືກຊາຕານຄອບງຳ. ຖ້າບໍ່ໄດ້ຮັບການຊ່ວຍໃຫ້ລອດພົ້ນໂດຍພະເຈົ້າ ແລະ ຖືກພິພາກສາ, ແລະ ຖືກຂ້ຽນຕີໂດຍພະເຈົ້າ. ຜູ້ຄົນກໍຈະບໍ່ສາມາດໜີຈາກອິດທິພົນຂອງຄວາມຕາຍໄດ້. ພວກເຂົາບໍ່ສາມາດກາຍເປັນຄົນທີ່ມີຊີວິດໄດ້. ຄົນຕາຍເຫຼົ່ານີ້ບໍ່ສາມາດເປັນພະຍານໃຫ້ແກ່ພະເຈົ້າໄດ້ ແລະ ພະເຈົ້າບໍ່ສາມາດໃຊ້ພວກເຂົາໄດ້. ແຮງໄກທີ່ຈະເຂົ້າສູ່ອານາຈັກ. ພະເຈົ້າຕ້ອງການຄຳພະຍານຂອງຄົນທີ່ມີຊີວິດ, ບໍ່ແມ່ນຄົນຕາຍ, ແລະ ພະອົງຂໍໃຫ້ຄົນທີ່ມີຊີວິດ, ບໍ່ແມ່ນຄົນຕາຍ, ປະຕິບັດພາລະກິດສຳລັບພະອົງ. ຄົນຕາຍແມ່ນຄົນທີ່ຕໍ່ຕ້ານ ແລະ ກະບົດຕໍ່ພະເຈົ້າ. ພວກເຂົາແມ່ນຜູ້ທີ່ເຊີຍຊາໃນວິນຍານ ແລະ ບໍ່ເຂົ້າໃຈພະທຳຂອງພະເຈົ້າ. ພວກເຂົາແມ່ນຜູ້ທີ່ບໍ່ໄດ້ນຳເອົາຄວາມຈິງໄປປະຕິບັດ ແລະ ບໍ່ມີຄວາມຈົງຮັກພັກດີແມ່ນແຕ່ໜ້ອຍດຽວຕໍ່ພະເຈົ້າ, ແລະ ພວກເຂົາແມ່ນຄົນທີ່ດຳລົງຊີວິດພາຍໃຕ້ອິດທິພົນຂອງຊາຕານ ແລະ ຖືກຂູດຮີດໂດຍຊາຕານ. ຄົນຕາຍສະແດງຕົນເອງໂດຍການຢືນຢູ່ກົງກັນຂ້າມກັບຄວາມຈິງ, ໂດຍການກະບົດຕໍ່ພະເຈົ້າ ແລະ ໂດຍການເປັນຜູ້ຕ່ຳຕ້ອຍ, ໜ້າລັງກຽດ, ຊົ່ວຮ້າຍ, ໂຫດຮ້າຍ, ບໍ່ຈິງໃຈ ແລະ ຫຼອກລວງ. ເຖິງແມ່ນວ່າຜູ້ຄົນດັ່ງກ່າວຈະກິນ ແລະ ດື່ມພະທຳຂອງພະເຈົ້າ, ພວກເຂົາກໍບໍ່ສາມາດດຳລົງຊີວິດຕາມພະທຳຂອງພະເຈົ້າໄດ້. ເຖິງແມ່ນພວກເຂົາມີຊີວິດ, ພວກເຂົາກໍພຽງແຕ່ເປັນຊາກສົບທີ່ຍ່າງ, ຫາຍໃຈ. ຄົນຕາຍບໍ່ສາມາດເຮັດໃຫ້ພະເຈົ້າພໍໃຈໄດ້ຢ່າງສິ້ນເຊີງ. ແຮງໄກທີ່ຈະໃຫ້ອ່ອນນ້ອມຕໍ່ພະອົງທັງໝົດ. ພວກເຂົາພຽງແຕ່ຫຼອກລວງພະອົງ, ໝິ່ນປະໝາດພະອົງ ແລະ ທໍລະຍົດພະອົງເທົ່ານັ້ນ. ແລະ ທຸກສິ່ງທີ່ພວກເຂົາສະແດງອອກຈາກລັກສະນະທີ່ພວກເຂົາດຳລົງຊີວິດ ກໍເປີດເຜີຍເຖິງທຳມະຊາດຂອງຊາຕານ. ຖ້າຜູ້ຄົນປາດຖະໜາທີ່ຈະເປັນສິ່ງທີ່ມີຊີວິດ ແລະ ເປັນພະຍານໃຫ້ແກ່ພະເຈົ້າ ແລະ ໄດ້ຮັບການເຫັນດີເຫັນພ້ອມຈາກພະເຈົ້າ, ແລ້ວພວກເຂົາກໍຕ້ອງຍອມຮັບຄວາມລອດພົ້ນຂອງພະເຈົ້າ. ພວກເຂົາຕ້ອງເຕັມໃຈຍອມຕໍ່ການພິພາກສາ ແລະ ການຂ້ຽນຕີຂອງພະອົງ ແລະ ຕ້ອງເຕັມໃຈຮັບເອົາການລີ້ຫ່ານຂອງພະເຈົ້າ. ມີແຕ່ເມື່ອນັ້ນ, ພວກເຂົາຈຶ່ງຈະສາມາດປະຕິບັດຄວາມຈິງທັງໝົດທີ່ພະເຈົ້າຮຽກຮ້ອງໄວ້ ແລະ ມີແຕ່ເມື່ອນັ້ນ, ພວກເຂົາຈຶ່ງຈະໄດ້ຮັບຄວາມລອດພົ້ນຂອງພະເຈົ້າ ແລະ ກາຍເປັນຜູ້ທີ່ມີຊີວິດຢ່າງແທ້ຈິງ. ຄົນທີ່ມີຊີວິດແມ່ນຖືກຊ່ວຍໃຫ້ລອດພົ້ນໂດຍພະເຈົ້າ. ພວກເຂົາໄດ້ຖືກພິພາກສາ ແລະ ຂ້ຽນຕີໂດຍພະເຈົ້າ. ພວກເຂົາເຕັມໃຈອຸທິດຕົນເອງ ແລະ ມີຄວາມສຸກທີ່ຈະວາງຊີວິດຂອງພວກເຂົາລົງໃຫ້ແກ່ພະເຈົ້າ. ແລະ ພວກເຂົາຈະເຕັມໃຈທີ່ຈະອຸທິດຊີວິດທັງໝົດຂອງພວກເຂົາໃຫ້ແກ່ພະເຈົ້າ. ມີແຕ່ເມື່ອຄົນທີ່ມີຊີວິດເປັນພະຍານໃຫ້ແກ່ພະເຈົ້າເທົ່ານັ້ນ, ຊາຕານຈຶ່ງຈະຖືກເຮັດໃຫ້ອັບອາຍ. ມີແຕ່ຄົນທີ່ມີຊີວິດເທົ່ານັ້ນທີ່ສາມາດເຜີຍແຜ່ພາລະກິດແຫ່ງພະກິດຕິຄຸນຂອງພະເຈົ້າໄດ້. ມີແຕ່ຄົນທີ່ມີຊີວິດເທົ່ານັ້ນທີ່ສອດຄ່ອງກັບເຈດຕະນາຂອງພະເຈົ້າ ແລະ ມີແຕ່ຄົນທີ່ມີຊີວິດເທົ່ານັ້ນທີ່ເປັນຄົນແທ້ຈິງ. ໃນເບື້ອງຕົ້ນ, ມະນຸດທີ່ພະເຈົ້າສ້າງຂຶ້ນແມ່ນມີຊີວິດ, ແຕ່ຍ້ອນຄວາມເສື່ອມຊາມຂອງຊາຕານ, ມະນຸດຈຶ່ງດຳລົງຊີວິດທ່າມກາງຄວາມຕາຍ ແລະ ດຳລົງຊີວິດພາຍໃຕ້ອິດທິພົນຂອງຊາຕານ ແລະ ໃນລັກສະນະນີ້, ຜູ້ຄົນຈຶ່ງໄດ້ກາຍເປັນຄົນຕາຍທີ່ບໍ່ມີວິນຍານ. ພວກເຂົາໄດ້ກາຍເປັນສັດຕູຜູ້ທີ່ຕໍ່ຕ້ານພະເຈົ້າ. ພວກເຂົາໄດ້ກາຍເປັນເຄື່ອງມືຂອງຊາຕານ ແລະ ພວກເຂົາໄດ້ກາຍເປັນສະເລີຍຂອງຊາຕານ. ຄົນທີ່ມີຊີວິດທຸກຄົນທີ່ພະເຈົ້າສ້າງຂຶ້ນໄດ້ກາຍເປັນຄົນຕາຍ ແລະ ດ້ວຍເຫດນີ້, ພະເຈົ້າຈຶ່ງໄດ້ສູນເສຍຄຳພະຍານຂອງພະອົງ ແລະ ພະອົງກໍໄດ້ສູນເສຍມະນຸດຊາດທີ່ພະອົງສ້າງຂຶ້ນມາ ແລະ ເຊິ່ງເປັນສິ່ງໜຶ່ງດຽວທີ່ມີລົມຫາຍໃຈຂອງພະອົງ. ຖ້າພະເຈົ້າຈະເອົາຄຳພະຍານຂອງພະອົງກັບຄືນມາ ແລະ ເອົາຄົນເຫຼົ່ານັ້ນທີ່ຖືກສ້າງດ້ວຍມືຂອງພະອົງ ແຕ່ຖືກຈັບເປັນສະເລີຍໂດຍຊາຕານນັ້ນຄືນມາ, ແລ້ວພະອົງກໍຈະຕ້ອງເຮັດໃຫ້ພວກເຂົາຟື້ນຄືນຊີບ, ເພື່ອໃຫ້ພວກເຂົາກາຍເປັນຄົນທີ່ມີຊີວິດ, ແລະ ພະອົງຕ້ອງເອົາພວກເຂົາກັບຄືນມາ, ເພື່ອໃຫ້ພວກເຂົາດຳລົງຊີວິດໃນແສງສະຫວ່າງຂອງພະອົງ. ຄົນຕາຍແມ່ນຄົນທີ່ບໍ່ມີວິນຍານ, ຄົນທີ່ເຊີຍຊາທີ່ສຸດ ແລະ ຄົນທີ່ຕໍ່ຕ້ານພະເຈົ້າ. ຍິ່ງໄປກວ່ານັ້ນ, ພວກເຂົາແມ່ນຄົນທີ່ບໍ່ຮູ້ຈັກພະເຈົ້າ. ຜູ້ຄົນເຫຼົ່ານີ້ບໍ່ມີເຈດຕະນາທີ່ຈະອ່ອນນ້ອມຕໍ່ພະເຈົ້າແມ່ນແຕ່ໜ້ອຍດຽວ. ພວກເຂົາພຽງແຕ່ກະບົດຕໍ່ພະອົງ ແລະ ຕໍ່ຕ້ານພະອົງ, ແລະ ບໍ່ມີຄວາມຈົງຮັກພັກດີແມ່ນແຕ່ໜ້ອຍດຽວ. ຄົນທີ່ມີຊີວິດແມ່ນຄົນທີ່ວິນຍານຂອງພວກເຂົາໄດ້ເກີດໃໝ່, ຄົນທີ່ຮູ້ຈັກອ່ອນນ້ອມຕໍ່ພະເຈົ້າ ແລະ ຄົນທີ່ຈົງຮັກພັກດີຕໍ່ພະເຈົ້າ. ພວກເຂົາມີຄວາມຈິງ ແລະ ຄຳພະຍານ, ແລະ ມີແຕ່ຄົນເຫຼົ່ານີ້ເທົ່ານັ້ນ ທີ່ເຮັດໃຫ້ພະເຈົ້າເພິ່ງພໍໃຈຢູ່ໃນເຮືອນຂອງພະອົງ. ພະເຈົ້າຊ່ວຍຄົນເຫຼົ່ານັ້ນທີ່ສາມາດມີຊີວິດໃຫ້ລອດພົ້ນ, ຄົນທີ່ສາມາດແນມເຫັນຄວາມລອດພົ້ນຂອງພະເຈົ້າ, ຄົນທີ່ສາມາດຈົງຮັກພັກດີຕໍ່ພະເຈົ້າ ແລະ ຄົນທີ່ເຕັມໃຈສະແຫວງຫາພະເຈົ້າ. ພະອົງຊ່ວຍເຫຼືອຄົນທີ່ເຊື່ອໃນການບັງເກີດເປັນມະນຸດຂອງພະອົງ ແລະ ໃນການປາກົດຕົວຂອງພະອົງ. ບາງຄົນສາມາດມີຊີວິດ ແລະ ບາງຄົນກໍບໍ່ສາມາດມີ. ສິ່ງນີ້ຂຶ້ນກັບວ່າ ທຳມະຊາດຂອງພວກເຂົາສາມາດຖືກຊ່ວຍໃຫ້ລອດພົ້ນຫຼືບໍ່. ຫຼາຍຄົນໄດ້ຍິນພະທຳຂອງພະເຈົ້າຢ່າງຫຼວງຫຼາຍ, ແຕ່ກໍຍັງບໍ່ເຂົ້າໃຈເຈດຕະນາຂອງພະເຈົ້າ ແລະ ຍັງບໍ່ສາມາດນຳສິ່ງເຫຼົ່ານັ້ນໄປປະຕິບັດໄດ້. ຜູ້ຄົນດັ່ງກ່າວບໍ່ສາມາດດຳລົງຊີວິດຕາມຄວາມຈິງໃດໆ ແລະ ຍັງຕັ້ງໃຈລົບກວນພາລະກິດຂອງພະເຈົ້ານຳອີກ. ພວກເຂົາບໍ່ສາມາດປະຕິບັດພາລະກິດໃດໆສຳລັບພະເຈົ້າ. ພວກເຂົາບໍ່ສາມາດອຸທິດສິ່ງໃດໜຶ່ງໃຫ້ແກ່ພະອົງໄດ້ ແລະ ພວກເຂົາຍັງໃຊ້ເງິນຂອງຄຣິສຕະຈັກຢ່າງລັບໆ ແລະ ກິນລ້າໆຢູ່ໃນເຮືອນຂອງພະເຈົ້ານຳອີກ. ຄົນເຫຼົ່ານີ້ຕາຍແລ້ວ ແລະ ພວກເຂົາຈະບໍ່ໄດ້ຖືກຊ່ວຍເຫຼືອໃຫ້ລອດພົ້ນ. ພະເຈົ້າຊ່ວຍເຫຼືອທຸກຄົນທີ່ຢູ່ທ່າມກາງພາລະກິດຂອງພະອົງ, ແຕ່ມີສ່ວນໜຶ່ງທີ່ບໍ່ສາມາດໄດ້ຮັບເອົາຄວາມລອດພົ້ນຂອງພະອົງ. ມີແຕ່ຈຳນວນໜ້ອຍໜຶ່ງເທົ່ານັ້ນທີ່ສາມາດຮັບເອົາຄວາມລອດພົ້ນຂອງພະອົງໄດ້. ນີ້ກໍຍ້ອນເພາະຄົນສ່ວນໃຫຍ່ຖືກເຮັດໃຫ້ເສື່ອມຊາມຢ່າງຮຸນແຮງເກີນໄປ ແລະ ໄດ້ກາຍມາເປັນຄົນຕາຍ ແລະ ພວກເຂົາເກີນຄວາມລອດພົ້ນ. ພວກເຂົາຖືກຂູດຮີດໂດຍຊາຕານຈົນໝົດກ້ຽງ ແລະ ພວກເຂົາຊົ່ວຮ້າຍເກີນໄປໃນທຳມະຊາດຂອງພວກເຂົາ. ຄົນຈຳນວນໜ້ອຍຍັງບໍ່ສາມາດອ່ອນນ້ອມຕໍ່ພະເຈົ້າໄດ້ຢ່າງສົມບູນ. ພວກເຂົາບໍ່ແມ່ນຄົນທີ່ຊື່ສັດຕໍ່ພະເຈົ້າຢ່າງແທ້ຈິງຕັ້ງແຕ່ຕອນເລີ່ມຕົ້ນ ຫຼື ຄົນທີ່ມີຄວາມຮັກສຸດຂີດສຳລັບພະເຈົ້າຕັ້ງແຕ່ຕອນເລີ່ມຕົ້ນ. ກົງກັນຂ້າມ, ພວກເຂົາອ່ອນນ້ອມຕໍ່ພະເຈົ້າ ຍ້ອນພາລະກິດແຫ່ງການເອົາຊະນະຂອງພະອົງ. ພວກເຂົາເຫັນພະເຈົ້າ ຍ້ອນຄວາມຮັກອັນສູງສຸດຂອງພະອົງ ມີການປ່ຽນແປງໃນອຸປະນິໄສຂອງພວກເຂົາ ຍ້ອນອຸປະນິໄສອັນຊອບທຳຂອງພະເຈົ້າ ແລະ ພວກເຂົາຮູ້ພະເຈົ້າຍ້ອນພາລະກິດຂອງພະອົງ, ເຊິ່ງເປັນພາລະກິດທີ່ທັງເປັນຈິງ ແລະ ທຳມະດາ. ຖ້າບໍ່ມີພາລະກິດນີ້ຂອງພະເຈົ້າ, ບໍ່ວ່າຄົນເຫຼົ່ານີ້ຈະດີພຽງໃດ, ພວກເຂົາກໍຍັງເປັນຂອງຊາຕານ. ພວກເຂົາຈະຍັງເປັນຂອງຄວາມຕາຍ ແລະ ພວກເຂົາຍັງຈະຕາຍຢູ່. ຂໍ້ແທ້ຈິງທີ່ຄົນເຫຼົ່ານີ້ສາມາດຮັບເອົາຄວາມລອດພົ້ນຂອງພະເຈົ້າໃນມື້ນີ້ ກໍຍ້ອນວ່າພວກເຂົາເຕັມໃຈຮ່ວມມືກັບພະເຈົ້າ. ຍ້ອນຄວາມຈົງຮັກພັກດີຂອງພວກເຂົາຕໍ່ພະເຈົ້າ, ຄົນທີ່ມີຊີວິດຈະຖືກພະເຈົ້າຮັບເອົາໂດຍພະເຈົ້າ ແລະ ດຳລົງຊີວິດຢູ່ທ່າມກາງຄຳສັນຍາຂອງພະອົງ. ແລະ ຍ້ອນການທີ່ພວກເຂົາຕໍ່ຕ້ານພະເຈົ້າ, ຄົນຕາຍຈະຖືກພະເຈົ້າກຽດຊັງ ແລະ ດຳລົງຊີວິດ ຢູ່ທ່າມກາງການລົງໂທດ ແລະ ການສາບແຊ່ງຂອງພະອົງ. ສິ່ງດັ່ງກ່າວແມ່ນອຸປະນິໄສອັນຊອບທຳຂອງພະເຈົ້າ, ເຊິ່ງມະນຸດບໍ່ສາມາດປ່ຽນແປງໄດ້. ຍ້ອນວ່າການສະແຫວງຫາຂອງພວກເຂົາເອງ, ຜູ້ຄົນຈຶ່ງໄດ້ຮັບການເຫັນດີເຫັນພ້ອມຂອງພະເຈົ້າ ແລະ ດຳລົງຊີວິດໃນແສງສະຫວ່າງ. ຍ້ອນກົນອຸບາຍທີ່ເລ່ຫຼ່ຽມຂອງພວກເຂົາ, ຜູ້ຄົນຈຶ່ງຖືກພະເຈົ້າສາບແຊ່ງ ແລະ ລົງສູ່ການລົງໂທດ. ຍ້ອນການກະທຳຊົ່ວຂອງພວກເຂົາ, ຜູ້ຄົນຈຶ່ງຖືກພະເຈົ້າລົງໂທດ ແລະ ຍ້ອນຄວາມປາດຖະໜາ ແລະ ຄວາມຈົງຮັກພັກດີຂອງພວກເຂົາ, ຜູ້ຄົນຈຶ່ງໄດ້ຮັບພອນຂອງພະເຈົ້າ. ພະເຈົ້າຊອບທຳ, ພະອົງອວຍພອນແກ່ຄົນທີ່ມີຊີວິດ ແລະ ສາບແຊ່ງຄົນຕາຍ, ເພື່ອໃຫ້ພວກເຂົາຢູ່ທ່າມກາງຄວາມຕາຍຢູ່ສະເໝີ ແລະ ຈະບໍ່ດຳລົງຊີວິດໃນແສງສະຫວ່າງຂອງພະເຈົ້າຈັກເທື່ອ. ພະເຈົ້າຈະນຳເອົາຄົນທີ່ມີຊີວິດໄປສູ່ອານາຈັກຂອງພະອົງ, ສູ່ພອນຂອງພະອົງ, ເພື່ອໃຫ້ຢູ່ກັບພະອົງຕະຫຼອດໄປ. ແຕ່ສຳລັບຄົນຕາຍ, ພະອົງຈະຕີພວກເຂົາ ແລະ ສົ່ງພວກເຂົາໄປສູ່ຄວາມຕາຍຢ່າງນິລັນດອນ. ພວກເຂົາແມ່ນເປົ້າໝາຍແຫ່ງການທຳລາຍຂອງພະອົງ ແລະ ຈະເປັນຂອງຊາຕານຢູ່ສະເໝີໄປ. ພະເຈົ້າປະຕິບັດຕໍ່ທຸກຄົນຢ່າງຍຸຕິທຳ. ທຸກຄົນທີ່ສະແຫວງຫາພະເຈົ້າຢ່າງແທ້ຈິງ ຈະຍັງຄົງຢູ່ໃນເຮືອນຂອງພະເຈົ້າ, ແລະ ທຸກຄົນທີ່ກະບົດຕໍ່ພະເຈົ້າ ແລະ ບໍ່ສາມາດເຂົ້າກັບພະອົງໄດ້, ແມ່ນຈະດຳລົງຊີວິດຢູ່ທ່າມກາງການລົງໂທດຂອງພະອົງຢ່າງແນ່ນອນ. ບາງເທື່ອເຈົ້າອາດຈະບໍ່ທັນແນ່ໃຈກ່ຽວກັບພາລະກິດຂອງພະເຈົ້າໃນເນື້ອໜັງ, ແຕ່ໃນມື້ໜຶ່ງ, ເນື້ອໜັງຂອງພະເຈົ້າຈະບໍ່ຈັດແຈງຈຸດຈົບຂອງມະນຸດໂດຍກົງ. ກົງກັນຂ້າມ, ພະວິນຍານຂອງພະອົງຈະຈັດແຈງຈຸດໝາຍປາຍທາງຂອງມະນຸດ, ແລະ ໃນເວລານັ້ນ, ຜູ້ຄົນຈະຮູ້ວ່າເນື້ອໜັງຂອງພະເຈົ້າ ແລະ ພະວິນຍານຂອງພະອົງແມ່ນສິ່ງດຽວກັນ. ເນື້ອໜັງຂອງພະອົງບໍ່ສາມາດເຮັດຜິດພາດໄດ້ ແລະ ພະວິນຍານຂອງພະອົງຍິ່ງບໍ່ສາມາດທີ່ຈະເຮັດຜິດພາດໄດ້. ໃນທີ່ສຸດ, ພະອົງຈະນຳເອົາຜູ້ທີ່ມີຊີວິດໄປສູ່ອານາຈັກຂອງພະອົງຢ່າງແນ່ນອນ, ໂດຍທີ່ບໍ່ຫຼາຍເກີນໄປແມ່ນແຕ່ຄົນດຽວ ແລະ ບໍ່ໜ້ອຍເກີນໄປແມ່ນແຕ່ຄົນດຽວ. ສຳລັບຄົນຕາຍຜູ້ທີ່ບໍ່ມີຊີວິດ, ພວກເຂົາຈະຖືກໂຍນເຂົ້າສູ່ຖ້ຳຂອງຊາຕານ.